ຊັກເບິ່ງຝົນຟ້າອາກາດໃນຊ່ວງຕອນແລງຂອງວັນທີ 7 ຈົນຮອດຕອນແລງຂອງວັນທີ 8 ມິຖຸນາ 2026. ມາເບິ່ງໃນຊ່ວງຕອນແລງຈົນຮອດເດິກນີ້ ຝົນນີ້ຈະຕົກຢູ່ທາງພາກເໜືອຈົນຮອດພາກກາງ. ຕັ້ງແຕ່ພາກເໜືອສຸດ ແຂວງຜົ້ງສາລີ ຈົນຮອດແຂວງບໍລິຄຳໄຊ ຝົນນີ້ແມ່ນຕົກຢູ່ໃນລະດັບປານກາງເຖິງແຮງຢູ່ບາງພື້ນທີ່. ສ່ວນແຂວງຄຳມ່ວນນີ້ມີໂອກາດຕົກຢູ່ເມືອງຫີນບູນ ແລະ ເມືອງນາກາຍ. ສ່ວນທາງພາກໃຕ້ນີ້ມີໂອກາດຕົກຢູ່ແຂວງຈຳປາສັກ ແລະ ແຂວງສາລະວັນ. ສ່ວນອັດຕະປື ແລະ ເຊກອງນີ້ແມ່ນຕົກບາງພື້ນທີ່ ຕົກໃນລະດັບຄ່ອຍ ແລະ ກໍຕົກໃນໄລຍະສັ້ນໆ. ມາເບິ່ງວັນທີ 8 ນີ້ ຝົນຈະຕົກເລີ່ມແຕ່ຕອນທ່ຽງຢູ່ທາງພາກເໜືອ ຕົກຈົນຮອດຕອນເດິກ. ແຕ່ລະພື້ນທີ່ຈະຕົກໃນເວລາທີ່ແຕກຕ່າງກັນ. ຝົນນີ້ຈະຕົກຈົນຮອດແລງ. ສ່ວນພາກກາງນີ້ຈະມີແຂວງວຽງຈັນ, ນະຄອນຫຼວງ, ໄຊສົມບູນ ແລະ ກໍບາງພື້ນທີ່ຂອງບໍລິຄຳໄຊ. ຝົນນີ້ຈະຕົກໃນລະດັບຄ່ອຍໆ. ສ່ວນແຂວງຄຳມ່ວນລົງມາຈົນຮອດພາກໃຕ້ແມ່ນຈະບໍ່ຄ່ອຍມີຝົນ.